ກອງປະຊຸມໄດ້ຈັດຂຶ້ນໃນວັນທີ 25 ມິຖຸນາ 2015 ນີ້ ທີ່ກອງບັນຊາການປ້ອງກັນທີ່ຕັ້ງ ກະຊວງປ້ອງກັນຄວາມສະຫງົບ ໂດຍການເປັນປະທານຂອງທ່ານພັນໂທ ກິຕັນ ໄພໂລດ ເລຂາຄະນະບໍລິຫານງານຊາວໜຸ່ມກອງບັນຊາການປ້ອງກັນທີ່ຕັ້ງ. ເຂົ້າຮ່ວມມີທ່ານພັນເອກ ທອງໃບ ລໍວັນໄຊ ຮອງກອງບັນຊາການປ້ອງກັນທີ່ຕັ້ງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ມີທ່ານພັນໂທ ພິມມະສອນ ທຳມະວົງ ເລຂາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກ, ຄະນະບັນຊາ, ສະມາຊິກຊາວໜຸ່ມທົ່ວກອງບັນຊາການເຂົ້າຮ່ວມຢ່າງພ້ອມພຽງ. ທ່ານພັນໂທ ສົມພອນ ບຸນທະພິງ ຮອງເລຂາຄະນະບໍລິຫານງານຊາວໜຸ່ມກອງບັນຊາການປ້ອງກັນທີ່ຕັ້ງ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານໃນໄລຍະຜ່ານມາ. ຄະນະຊາວໜຸ່ມໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກຊາວໜຸ່ມ ໂດຍການດຳເນີນຮ່ວມຊີວິດການເມືອງ ຕິດພັນກັບການເຄື່ອນໄຫວຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວວາງອອກ ແລະ 18 ຂໍ້ແຂ່ງຂັນຂອງຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ພ້ອມທັງຈັດຕັ້ງຮ່ຳຮຽນມູນເຊື້ອຂອງພັກຂອງຊາດ ແລະ ເອກະສານສຳຄັນຕ່າງໆ. ຕະຫຼອດໄລຍະ 6 ເດືອນຜ່ານມາ, ຄະນະຊາວໜຸ່ມສາມາດນຳພາບັນດາໜ່ວຍຊາວໜຸ່ມ, ສະມາຊິກຊາວໜຸ່ມ ເຄື່ອນໄຫວປະຕິບັດວຽກງານວິຊາສະເພາະ, ສ້າງຂະບວນການຕ່າງໆ ຕາມແຜນການທີ່ວາງອອກໃນແຕ່ລະໄລຍະ ໄດ້ຮັບຜົນສຳເລັດໂດຍພື້ນຖານ. ເປັນຕົ້ນ ຮັກສາຄວາມສະຫງົບທາງດ້ານການເມືອງ, ຄວາມປອດໄພຮອບດ້ານໃຫ້ແກ່ສຳນັກງານອົງການພັກລັດ, ພື້ນຖານເສດຖະກິດ, ວັດທະນະທຳສັງຄົມ, ອົງການຈັດຕັ້ງສາກົນ, ກອງປະຊຸມ, ບຸນປະເພນີ ແລະ ພິທີການສຳຄັນຕ່າງໆຂອງຊາດສຳເລັດ. ມະຫາຊົນກ້າວໜ້າໄດ້ເຂົ້າຮຽນສະໜັບສະໜູນ 93 ສະຫາຍ ແລະ ຮຽນກົດລະບຽບພັກ 64 ສະຫາຍ. ມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ຫ້າສະຫາຍ, ເລື່ອນຂຶ້ນເປັນສະມາຊິກພັກສົມບູນ 14 ສະຫາຍ, ໄດ້ຮັບການຍ້ອງຍໍຫ້ອງການຊາວໜຸ່ມກະຊວງ 384 ໃບ ແລະ ໄດ້ຮັບການຍ້ອງຍໍໜ່ວຍສີ່ບຸກ ເກົ້າໜ່ວຍ. ໃນກອງປະຊຸມຍັງໄດ້ມີການມອບໃບຍ້ອງຍໍສີ່ບຸກ ແລະ ໃບຊົມເຊີຍຕື່ມອີກ.